ະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ທີ່ໃຫ້ກຽດຕິດຕາມຮັບຊົມ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສອງ Channel ເດີ້. ມື້ນີ້ມາເປີດຄລິບເນາະ ກ່ຽວກັບກິດຈະກຳຈັດງານບຸນວັດ ຈັດງານສະເຫຼີມສະຫຼອງເນາະ. ອັນນີ້ກໍຈະເປັນກຸຕິໂຮງໃໝ່ ຈະຈັດຂຶ້ນ ຫຼືວ່າເປັນການຈັດສະເຫຼີມສະຫຼອງໃນວັດລາຊະຖານຫຼວງສິລິບຸນເຮືອງເນາະ ເມືອງເມືອງ ແຂວງບໍ່ແກ້ວ ແລ້ວກໍຈະກະກຽມຫ້າງຫາດາແຕງ ເຮັດບັ້ງຟືນບັ້ງໄຟ ແລ້ວກໍຈູດພ້ອມເນາະ ເພື່ອເປັນການສະເຫຼີມສະຫຼອງຂອງກຸຕິໃໝ່. ຕອນນີ້ບ່າວສອງກໍຢູ່ຈຸດກາງບ້ານເນາະ. ອັນນີ້ຈະເປັນປ້າຍບ້ານ ບ້ານລາດຄົນເມືອງເນາະ ເມືອງເມືອງ ແຂວງບໍ່ແກ້ວ. ອັນນີ້ຈະຫ້າງຫາດາແຕງ ເຮັດບັ້ງຟືນບັ້ງໄຟຢູ່ຫໍປະຊຸມບ້ານເນາະ ຫຼືວ່າຢູ່ຫ້ອງການບ້ານເນາະ. ເອົາ ເປັນຈັ່ງໃດກ່ອນເຂົ້າຊົມ ຝາກກົດໄລ ກົດແຊ ກົດຕິດຕາມ ຝາກເປັນກຳລັງໃຈໃຫ້ບ່າວສອງ Channel ຄືເກົ່າເດີ້. ບາດນີ້ເຮົາກໍມາຊົມບັ້ງໄຟກັນເລີຍເນາະ. ອັນນີ້ເປັນບັ້ງໄຟທີ່ໄດ້ຫ້າງຫາດາແຕງ ແລ້ວກໍກະກຽມທີ່ຈະເອົາໄປຈູດຢູ່ວັດເນາະ ເພື່ອເປັນການສະເຫຼີມສະຫຼອງ ແລ້ວກໍຈູດບັ້ງໄຟພ້ອມ. ມີອີກຄົນໜຶ່ງເນາະ ທີ່ເຂົາຢາກໃຫ້ຖ່າຍຮູບ ແລ້ວກໍຖ່າຍໃຫ້ເຂົາເຈົ້າ. ອັນນີ້ຈະເປັນບັ້ງໄຟ. ຈະເປັນການມາເຕົ້າໂຮມກັນຢູ່ຫໍປະຊຸມ ແລ້ວກໍເພື່ອເປັນການກະກຽມບັ້ງຟືນບັ້ງໄຟເນາະ ແລ້ວກໍຈະມີການກິນເຂົ້າຮົ່ມຜ້າສາມັກຄີກັນ ແລ້ວກໍປະມານ ຕອນນີ້ກໍທ່ຽງເນາະ ທ່ຽງ ຖືວ່າເປັນທ່ຽງມື້ທ່ຽງວັນແລ້ວ ແລ້ວກໍປະມານສັກບ່າຍໂມງ ບ່າຍ 2 ກໍຈະ 2 ໂມງເນາະ 2 ໂມງແລງກໍຈະມີການແຫ່ຂະບວນບັ້ງໄຟໄປວັດເນາະ ເພື່ອເອົາໄປຈູດຢູ່ທີ່ບຸນວັດເນາະ ສະເຫຼີມສະຫຼອງຂອງກຸຕິໃໝ່ນັ້ນເອງທຸກຄົນ. ບັ້ງໄຟມີຢູ່ປະມານ 18 ບັ້ງເນາະທຸກຄົນເນາະ. ແຕ່ກໍບ່າວສອງກໍຕ້ອງຂໍໂທດຂໍອະໄພເນາະ ທີ່ກ່ອນຈະແຫ່ໄປນີ້ ບ່າວສອງກໍຕ້ອງໄດ້ແຫ່ນຳເຂົາເຈົ້າເນາະ ເພາະວ່າບ່າວສອງກໍເປັນຊາວໜຸ່ມບ້ານ ແລ້ວກໍໄດ້ແຫ່ໄປຕາມຂະບວນການນຳເຂົາເຈົ້າ ແລ້ວກໍບໍ່ສາມາດທີ່ຈະເກັບພາບ ຫຼືວ່າຖ່າຍພາບທຸກຊອກທຸກມຸມໄດ້ເນາະ ແຕ່ວ່າບໍ່ສາມາດເກັບທຸກຊອກທຸກມຸມໄດ້ເນາະ ຖ້າວ່າເກັບພາບກໍ ແຕ່ບ່າວສອງກໍຕ້ອງຂໍໂທດຂໍອະໄພເນາະ ແຕ່ວ່າບ່າວສອງກໍຈະເກັບພາບແບບຄ່າວໆ ໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນ. ອັນນີ້ເປັນບັ້ງໄຟຂອງບ່າວສອງເນາະ ຊື່ກໍໄມ້ສອງແກ້ວເນາະ. ດຽວຈະຖອດເບິ່ງທາງໃນ ນີ້ ມັນຈະເປັນຮູແບບນີ້ເນາະ. ເອົາຫຼອດໄມ້ໃສ່ ແລ້ວກໍເອົາຊະນວນໃສ່ ຈະເຮັດແບບລັກສະນະແບບສະໄຕແບບຄືບັ້ງນີ້ ແບບຄ້າຍໆຄືກັນໝົດທຸກບັ້ງເລີຍເນາະທຸກຄົນ. ຈະກະກຽມແບບນີ້ເລີຍ ແລ້ວກໍຈະເປັນການຮອດເວລາຮອດໂມງ ແລ້ວກໍຈະແຫ່ໄປວັດເລີຍ. ດຽວອີກຈັກໜ້ອຍກໍພາພີ່ນ້ອງ ພາທຸກຄົນມາຊົມເບິ່ງບັນຍາກາດ ແລ້ວກໍການຮ່ວມກິນເຂົ້າສາມັກຄີກັນ ຫຼືວ່າເປັນນ້ຳໜຶ່ງໃຈດຽວກັນຂອງຊາວໜຸ່ມບ້ານເນາະ. ຖືວ່າເປັນການກິນເຂົ້າຮ່ວມສາມັກຄີ ເປັນນ້ຳໜຶ່ງໃຈດຽວກັນ ແລ້ວກໍເພື່ອຈະກຽມແຫ່ຂະບວນບັ້ງໄຟໄປວັດນັ້ນເອງທຸກຄົນ. ສະຫຼາ ສະຫຼາ ອັນນີ້ຈະເປັນສະຫຼາບັ້ງໄຟເດີ້. ສະຫຼະບັ້ງໄຟແບບວ່າ ຢ້ານບັ້ງໄຟບໍ່ຂຶ້ນເນາະ ຢ້ານບັ້ງໄຟແຕກເນາະ ແຕ່ວ່າກໍເວົ້າຫຼິ້ນຊື່ໆເນາະ. ນີ້ຈະເອົາຖ່ານໝິ່ນໝໍ້ມາແປດແກ້ມເນາະ ຖືວ່າລະລາຍ. ເອົ້າ ບາດນີ້ກໍຊົມນົມກັນ ກໍຈະກຽມກິນເຂົ້າກິນນ້ຳເນາະ ຖືວ່າເປັນການມີຂອງແກ້ມກັນເລັກໆນ້ອຍໆເນາະ ເພື່ອເປັນການສັງສັນກັນຈັກເລັກຈັກນ້ອຍຫັ້ນນະ. ນີ້ ບ່າວສອງຈະພາເບິ່ງບັ້ງຟືນບັ້ງໄຟ ຈະເປັນທໍ່ບັ້ງໄຟ ຈະເປັນທໍ່ນ້ຳເນາະ ທໍ່ PVC ເປັນທໍ່ ແລ້ວກໍຈະເປັນການຕອກໂດຍມືເນາະ ຕອກບັ້ງໄຟເນາະ. ຕອນຕອກນີ້ມັນຈະມີຄວາມຫຍຸ້ງຍາກໜ້ອຍໜຶ່ງເນາະ ແຕ່ບ່າວສອງກໍບໍ່ໄດ້ຖ່າຍທຳ ບໍ່ໄດ້ເກັບພາບບັນຍາກາດ ແຕ່ວ່າເອົາຕອນສຳເລັດເສັດສິ້ນ ແລ້ວກໍພາພີ່ພານ້ອງມາເບິ່ງວ່າບັ້ງຟືນບັ້ງໄຟນີ້ ເຮັດລັກສະນະຮູບຊົງເງົາງາມ ເປັນລະບຽບຮຽບຮ້ອຍແບບໃດ ເປັນແນວໃດ ກໍຄືເບິ່ງຕອນນີ້ເລີຍເນາະທຸກຄົນເນາະ. ຫາງງາມໆ. ງາມທຸກບັ້ງເນາະ ເພາະວ່າມີການພົ່ນສີ ແລ້ວກໍມີສະເປພົ່ນສີສະຫຼັບກັນໄປມາເນາະ ຖືວ່າເປັນການມີສີສັນຂອງບັ້ງໄຟໃຫ້ສວຍງາມ ມີຄວາມສວຍງາມໜ້ອຍໜຶ່ງເນາະ. ເອົ້າ ບາດນີ້ກໍກິນເຂົ້າໂຮມພາສາມັກຄີກັນເນາະ ຊາວໜຸ່ມບ້ານ ຈະມີການກິນ ແລ້ວກໍກັບແກ້ມກັນເລັກໆນ້ອຍໆ ເພື່ອເປັນການສາມັກຄີກັນ ແລ້ວກໍສ້າງສັນເປັນນ້ຳໜຶ່ງໃຈດຽວກັນເນາະ. ເປັນນ້ຳໜຶ່ງໃຈດຽວກັນ ແລ້ວກໍອັນນີ້ເປັນຂະບວນຂອງຊາວໜຸ່ມບ້ານ ກິນເຂົ້າກິນນ້ຳ ແລ້ວກໍຈະ ນອກຈາກນັ້ນແລ້ວກໍຈະກະກຽມແຫ່ບັ້ງຟືນບັ້ງໄຟໄປວັດໄປຈູດເນາະ. ມັນຈະມີສອງບ້ານ ບ້ານນ້ຳເມິງກັບບ້ານລາດຄົນເມືອງເນາະ. ອັນນີ້ກໍຖືວ່າມາຮອດວັດແລ້ວທຸກຄົນ ມາຮອດວັດແລ້ວ ແຕ່ຕອນໄລຍະທີ່ການແຫ່ມາວັດນີ້ ບ່າວສອງກໍໄດ້ແຫ່ນຳເຂົາເຈົ້າເນາະ ແຕ່ວ່າມັນມີຄວາມຫຍຸ້ງຍາກໜ້ອຍໜຶ່ງ ແລ້ວກໍບ່າວສອງກໍບໍ່ໄດ້ຖ່າຍທຳ ບໍ່ໄດ້ເກັບພາບເນາະ ຕ້ອງຂໍໂທດຂໍອະໄພນຳເນາະ. ແຕ່ວ່າເອົາ ບ່າວສອງຈະຕັດຊ່ວງມາຮອດເຖິງທີ່ຈຸດ ບ່ອນຮອດບ່ອນວັດແລ້ວເນາະ ບ່າວສອງກໍຈະເກັບພາບບັນຍາກາດຢູ່ທີ່ວັດໃຫ້ທ່ານຜູ້ຊົມ ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມໄປພ້ອມໆກັນເນາະ. ອັນນີ້ກໍຈະກາງເຕັນ ແລ້ວກໍຢູ່ໃນເດີ່ນວັດ ຈະກະກຽມຈູດບັ້ງໄຟ. ອັນນີ້ຈະເປັນຫ້າງຂ້າງບັ້ງໄຟເນາະ ກໍບໍ່ສູງປານໃດ ເພາະວ່າເຮັດພໍເໝາະ ພໍຄວນເນາະ ພໍສົມ ພໍເໝາະສົມ ແລ້ວກໍເພາະວ່າບໍ່ໃຫ້ສູງເກີນໄປເນາະ ເພາະວ່າມັນຈະເປັນການອັນຕະລາຍເນາະ ເຮັດໃຫ້ອັນຕະລາຍໄດ້ເນາະ ເພາະວ່າມັນສູງ ອັນນີ້ມັນຈະຕ່ຳ. ນີ້ກຳລັງຂຶ້ນໄປຈູດບັ້ງໄຟນ້ອຍເນາະ ແຕ່ວ່າຜູ້ຄົນກໍຫຼາກຫຼາຍ ທະຍອຍກັນເຂົ້າມາເນາະ ມາມ່ວນມາຊື່ນ ມາວັດມາວາ. ເອົາລະ ຈຸດ ໂອ້ໂຫ ບັ້ງໄຟນ້ອຍຂຶ້ນໄປແລ້ວ. ບັ້ງໄຟກໍຈະມີສອງບ້ານເນາະ ບ້ານນ້ຳເມິງ ແລ້ວກໍບ້ານລາດຄົນເມືອງເນາະ ສອງກຸ່ມ ແລ້ວກໍເອົາມາເຕົ້າໂຮມ ແລ້ວກໍຈູດພ້ອມກັນ. ແຕ່ວ່າບັ້ງໄຟກໍຂຶ້ນຢູ່ເນາະ ຂຶ້ນທຸກບ້ານ ຂຶ້ນສວຍງາມ ກຳລັງຈູດ. ໂອ້ ບັນຍາກາດຄັກສຸດເລີຍ ຢູ່ສະຖານທີ່ເດີ່ນວັດເນາະ ເພິ່ນຈູດບັ້ງໄຟກັນແລ້ວ. ເອົາເດ້ ໄມ້ຢູ່ ໄມ້ກັບທຽນຢູ່ເທິງຫັ້ນແຫຼະ ຂຶ້ນໄປຈູດເດ້. ເພິ່ນວ່າ ໂອ້ຍ ສຸນົນມັນຊາ ແລ້ວກໍຂຶ້ນໄປຈູດເລີຍ ເພິ່ນວ່າ. ອັນນີ້ຈັ່ງເປັນບັ້ງທຳມະດາເນາະ ແຕ່ວ່າແຕ່ລະທົກບັ້ງກໍບໍ່ທຳມະດາຄືກັນ ແຕ່ວ່າມັນຂຶ້ນກໍຂຶ້ນ ອາດຈະເປັນການຂຶ້ນອ່ອນ ຂຶ້ນສູງກໍມີເນາະ ຂຶ້ນອ່ອນ ຂຶ້ນແຮງຫັ້ນນະ. ນີ້ ມີຄວາມມ່ວນຊື່ນ. ໂອ້ ຖືວ່າມ່ວນຫຼາຍເນາະ ມ່ວນຄຶກຄື້ນ ຖືວ່າມ່ວນແຮງ ສະເຫຼີມສະຫຼອງໂຮງກຸຕິໃໝ່ໃນຄັ້ງນີ້ເນາະ ຖືວ່າມ່ວນຫຼາຍ. ເອົ້າ ຫວັງວ່າຄລິບນີ້ມ່ວນ ແລ້ວກໍຫວັງວ່າຈະຖືກອົກຖືກໃຈທ່ານຜູ້ຊົມເນາະ ບໍ່ຫຼາຍກໍໜ້ອຍເນາະ. ມາຮອດທ້າຍນີ້ກໍບ່າວສອງຈະຂໍອຳລາພາຈາກຈົບຄລິບນີ້ໄປກ່ອນເນາະ. ເອົາໄວ້ພົບໄວ້ພໍ້ກັນໃໝ່ໃນຄລິບໜ້າ. ຖ້າມັກກໍຝາກກົດໄລ ກົດແຊ ກົດຕິດຕາມ ຝາກເປັນກຳລັງໃຈໃຫ້ບ່າວສອງ Channel ຄືເກົ່າເນາະ ເພື່ອຈະໄດ້ມີແຮງຈິດແຮງໃຈໃນການເຮັດຄລິບຕໍ່ໄປເນາະ. ພົບກັນໃນຄລິບຕໍ່ໄປ. ຄລິບນີ້ບ່າວສອງ Channel ລາພີ່ນ້ອງ ລາທ່ານຜູ້ຊົມໄປກ່ອນ. ສະບາຍດີ.